ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແອນ້ອຍ ແກ້ວວິໄສ ອີກຄືເກົ່າເດີພີ່ນ້ອງເດີ. ມື້ນີ້ມາພໍ້ຂ້ອຍຢູ່ບ້ານນາໄລເດີພີ່ນ້ອງເດີ. ຂ້ອຍໄດ້ເຂົ້າມາບ້ານນາໄລມື້ນີ້ ຖືວ່າຂ້ອຍກໍຊິເຂົ້າມາເບິ່ງຄອບຄົວໜຶ່ງເນາະ ຄອບຄົວອະນາຖາແຮງວ່າຊັ້ນ. ເຮືອນທີ່ຢູ່ກໍບໍ່ມີ ເຂົ້ານ້ຳຈຳປາກໍຂາດວ່າຊັ້ນຊະເນາະ. ເຂົ້າຂາດແລງແກງຂາດໝໍ້ ຄືເພິ່ນວ່າແຫຼະ ໝາກພິກຢູ່ເຮືອນເໜືອ ເກືອຢູ່ເຮືອນໃຕ້ ຟືນໄຟຢູ່ເຮືອນໝູ່ຫັ້ນແຫຼະ ຄືເພິ່ນວ່ານັ້ນແຫຼະເນາະ. ບ່າວແອກໍໄດ້ມາຮອດມາເຖິງອັນເຮືອນເພິ່ນແຫຼະ ນີ້ແຫຼະ ເພິ່ນກໍໄດ້ປະຈຳຢູ່ຖຽງນາເດີ ເອັຟຊີ ທຸກຄົນເອີຍ. ແຕ່ວ່າຢູ່ບ້ານນາໄລເຮົາ ບ່າວແອຈັກໜ່ອຍຈັ່ງຊິພາເອັຟຊີທຸກຄົນເຂົ້າໄປຕິດຕາມເບິ່ງນຳກັນ. ກະບ່າວແອກໍໄດ້ຄວາມແນະນຳມາຈາກສ່ຽວ ສ່ຽວວັນ ເພິ່ນກໍຮູ້ຢູ່ໃນນີ້ແຫຼະ ເພິ່ນໄປມາແລ້ວກໍເຫັນວ່າຄອບຄົວນີ້ຂາດເຂີນແຮງ ອະນາຖາແຮງ ແບບວ່າກໍເລີຍໄປບອກບ່າວແອນ້ອຍ ບ່າວແອນ້ອຍກໍເລີຍພາອັນສ່ຽວວັນມາ. ມື້ນີ້ມາຮອດມາເຖິງເພິ່ນແລ້ວນີ້. ໄປ ເອັຟຊີ ທຸກຄົນ ໄປ ບໍ່ເວົ້າຫຼາຍຢາຍຫ່າງ ບາດນີ້ເຂົ້າໄປຕິດຕາມເບິ່ງນຳກັນ ເຂົ້າໄປຖາມເບິ່ງເລື່ອງລາວຂອງມັນຂອງເພິ່ນວ່າຊີວິດເປັນໄປຄືຈັ່ງໃດເນາະ. ໄປ ບາດນີ້ບໍ່ເວົ້າຫຼາຍຢາຍຫ່າງ ເຂົ້າໄປເບິ່ງເພິ່ນບາດນີ້. ນີ້ແຫຼະ ເອັຟຊີ ທຸກຄົນເອີຍ ນີ້ ຄອບຄົວເຮືອນຊານເພິ່ນໃດ ເພິ່ນກໍນີ້ແຫຼະ ເພິ່ນວ່າເຮືອນເພິ່ນນີ້ແຫຼະ ເພິ່ນກໍປະຈຳຢູ່ໄຮ່ຢູ່ນານີ້ໄປ. ໂດຍ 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 ນີ້ເນາະ. ສະບາຍດີແມ່ຕູ້ ສະບາຍດີເອື້ອຍ. ສະບາຍດີ. ໂດຍ ໂອ້ຍ ຫູໜັກໄດ໋. ໂດຍ ໂດຍ ແນວນັ້ນບໍ່? ໂອ້ຍ ຫູກໍໜັກ. ນີ້ແຫຼະ ສ່ຽວວັນກໍຂຶ້ນໄປນັ່ງຢູ່ກ່ອນແລ້ວເນາະ. ໄປ ເອັຟຊີ ໄປ ຂຶ້ນໄປຖາມເບິ່ງເລື່ອງລາວເພິ່ນ. ນີ້ແຫຼະ ຂໍອະນຸຍາດບາດຄຳເດີແມ່ຕູ້ເດີ ໄດ້ມາຖ່າຍທຳນີ້ແຫຼະເນາະ. ໂດຍ ບໍ່ເປັນຫຍັງດອກ. ໂດຍ ໂດຍ ມາກະທຸກຍາກນີ້ແລ້ວ. ນີ້ ສະບາຍດີເດີ. ສະບາຍດີ ເອັຟຊີທັງຫຼາຍເດີ. ນີ້ແຫຼະ ສ່ຽວວັນນີ້ແຫຼະ ເພິ່ນນີ້ແຫຼະ ພາບ່າວແອນ້ອຍ ແກ້ວວິໄສ ມາກໍດີ. ໂດຍ ຄອບຄົວກັນຢູ່ນີ້ແລ້ວ. ໂອ້ຍ ໂດຍ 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 ໂດຍ. ຖຽງກໍຢູ່ນີ້ ບໍ່ແມ່ນຖຽງກໍເຮືອນກໍຢູ່ນີ້. ເຮືອນ ໂດຍ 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 ເຮືອນກໍແມ່ນຢູ່ນີ້ ໂດຍ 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 10 ປາຍປີແລ້ວ. ໂດຍ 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 ກໍຊ່ຳນີ້ແຫຼະເຮືອນນັ້ນ. ອັນເພິ່ນມີຜ້າຂາວຫາບບໍ່? ໂດຍ ຫາບແລ້ວນີ້. ນີ້ເຮືອນ ເອົາຊະ ກົກຫາກເພິ່ນແລ້ວນີ້ ບໍ່ຫາບ ໂດຍ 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 ຫາບໄປກ່ອນ. ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແອນ້ອຍ ແກ້ວວິໄສ ອີກຄືເກົ່າເດີພີ່ນ້ອງເດີ. ນີ້ແຫຼະ ມາພໍ້ຢູ່ຄອບຄົວເຮືອນເອື້ອຍຍົກບໍ່? ເອື້ອຍຍົກ ຍົກເນາະ ເຮືອນເອື້ອຍຍົກ ທີ່ທາງບ້ານນາໄລເຮົາ. ແຕ່ວ່າມາຮອດມາເຖິງເພິ່ນແລ້ວ ກໍໄດ້ຮັບຂ່າວຈາກສ່ຽວວັນນີ້ແຫຼະເດ້. ສ່ຽວວັນກໍນັ່ງຢູ່ນຳກັນນີ້ແຫຼະ ເດ້ ເດ້ ເດ້. ໂດຍ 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 ຈ້າ. ນີ້ ສະບາຍດີ ເອັຟຊີ ເດ້ ເອັຟຊີທຸກຄົນເດີ. ນີ້ ອັນນີ້ກໍມາພາຫົວໜ້າເພິ່ນນັ້ນແຫຼະ ມາຢູ່ເບິ່ງຄອບຄົວທີ່ທຸກຍາກເກີນໄປແລ້ວ. ໂດຍ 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 ກໍເລີຍອັນນຳພາຜູ້ທີ່ອັນສົ່ງຄຸນອຸທິບໍ່ອີສັງ ມູນນິທິບໍ່ອີສັງ ທີມງານ ແອນ້ອຍ ແກ້ວວິໄສ ແອນ້ອຍ ແກ້ວວິໄສ ໄດ້ມາຖ່າຍທຳເພິ່ນນີ້ແຫຼະ ຖ່າຍທຳເອົາອັນຈຳນວນ ຄອບຄົວອະນາຖາ ຄອບຄົວອະນາຖານີ້ລະ. ໂດຍ ກໍເລີຍ ໂດຍ ອັນໃຫ້ທາງເອັຟຊີນີ້ກໍເບິ່ງນຳກັນນີ້ລະ. ໂດຍ ເພິ່ນຊິຖ່າຍວ່າຈັ່ງໃດກໍໄດ້. ໂດຍ ອັນນີ້ຂອບໃຈທາງເອັຟຊີເດີ. ໂດຍ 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 ນີ້ແຫຼະ ກໍມາກັບສ່ຽວວັນ ແລ້ວກໍຢາກໃຫ້ທາງເອື້ອຍໂຍກເນາະ. ສະບາຍດີ ເອັຟຊີ ເອື້ອຍໂຍກອີກເທື່ອໜຶ່ງ ສະບາຍດີ. ແລະຂ້ອຍກໍໄດ້ມາຮອດມາເຖິງເຈົ້າເນາະ ບາດນີ້ແຫຼະຂ້ອຍຢາກຖາມທາງເອື້ອຍໂຍກເນາະ ໂຍກ. ໂດຍ ແລະວ່າການເປັນມາຂອງມັນແນວໃດຈັ່ງໄດ້ມາຢູ່ປະຈຳຢູ່ໄຮ່ຢູ່ນານີ້ ຫຼືວ່າຢູ່ພຸ້ນນະບໍ່ມີດິນມີດອນບໍ່ ຫຼືວ່າບໍ່ມີເຮືອນມີຊານບໍ່ ຫຼືວ່າ ມີຢູ່. ເວົ້າດັງໂລດ. ມີຢູ່ ເວົ້າດັງໆໂລດ ເຮືອນກໍຊ່ຳນີ້ ກໍບອກ ຊ່ຳນີ້ ດິນກໍມີຢູ່ ແລ້ວມາຢູ່ນີ້ຫັ້ນ ຢູ່ບ້ານຫັ້ນ ຢາກລ້ຽງໝູກໍລ້ຽງຂັງ ລ້ຽງໄກ່ກໍລ້ຽງຂັງ ມັນຍາກ ໂດຍ ມາຢູ່ນາ. ໂດຍ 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 ລ້ຽງຂອງໝູກໍສະບາຍ ລ້ຽງຫຍັງກໍສະບາຍຢູ່ນາ. ບັດນີ້ນ້ຳອາບກໍສະບາຍ ຢູ່ບ້ານກໍນ້ຳບາດານກໍບໍ່ມີ ໄຟກໍບໍ່ມີ. ຖືວ່າ ອັນນີ້ຫັ້ນໄຕ້ແສງອາທິດຊື່ໆ. ໂດຍ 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 ຖືວ່າແນວນີ້ເນາະ ເອື້ອຍໂຍກເນາະ ຖືວ່າເຮົາຢູ່ບ້ານກໍລຳບາກເນາະ. ລຳບາກ ລຳບາກເດ້ ສົມມຸດວ່າເຮົາບໍ່ມີຫຍັງເນາະ. ບໍ່ມີຫຍັງ. ສົມມຸດວ່າໄຟກໍບໍ່ມີ ບໍ່ມີ ນ້ຳທີ່ໃຊ້ກໍບໍ່ມີ. ບໍ່ມີ. ນ້ຳກໍຢູ່ໄກ ນ້ຳກິນກໍບໍ່ມີ ແລະກໍເພິ່ນເລີຍຕັດສິນໃຈ ແລະພາກັນກໍມາຢູ່ໄຮ່ຢູ່ນາ. ຢູ່ໄຮ່ຢູ່ນາ. ຢູ່ນີ້ມັນສະບາຍ. ຢູ່ນີ້ສະບາຍນ້ຳຫ້ວຍ. ໂດຍ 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 ໂດຍ. ຄັນວ່າຢາກກິນກໍຂວາດເອົາຄືອັນນັ້ນແຫຼະ ຂວາດແລ້ວກໍຕັກກິນ. ໂດຍ ໂດຍ ແລະ ແຕ່ວ່າ ຊິຊື້ກໍຫາເງິນກໍບໍ່ເປັນ. ໂດຍ ໂດຍ ແລ້ວ ເອົາຫຍັງຊື້? ຂ້ອຍຢາກຖາມທາງເອື້ອຍແຫຼະ ອັນປັດຈຸບັນນີ້ເຈົ້າມາຢູ່ນີ້ຈັກປີລະ? ອອກມາຢູ່ໃນໄຮ່ໃນນາ 10 ປີແລ້ວ. 10 ປີແລ້ວ. ປະມານ 11 ປີບໍ່? ບໍ່ 10 ປີ. ໂດຍ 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 ແລ້ວບາດນີ້ຂ້ອຍຢາກຖາມອີກ ຖາມທາງເອື້ອຍນີ້ເນາະ ເຈົ້າມາຢູ່ໃນນີ້ນີ້ ສົມມຸດວ່າຄືກັນກັບອັນແມ່ຕູ້ທັງສອງນີ້ ຖືວ່າເຈົ້າຜູ້ດຽວບໍ່ຮັບຜິດຊອບ? ຂ້ອຍຜູ້ດຽວແຫຼະ ເຈັບໄຂ້ໄດ້ພະຍາດກໍຂ້ອຍຜູ້ດຽວແຫຼະ ເບິ່ງແຍງເກືອລ້ຽງເພິ່ນກໍຂ້ອຍຜູ້ດຽວ. ລູກຫຼານເພິ່ນກໍມີຢູ່ ແຕ່ເຂົາຢູ່ໄກ ເຂົາບໍ່ໄດ້ຢູ່ນຳກັນ ຂ້ອຍນັ້ນຢູ່ນຳກັນ. ໂດຍ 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 ລູກຫຼານກໍລູກຜູ້ອື່ນ. ໂດຍ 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 ອັນ ຖືວ່າເພິ່ນເນາະ ກໍຂ້ອຍຢາກຖາມວ່າ ເຈົ້ານີ້ເປັນລູກເພິ່ນບໍ່ ຫຼືວ່າແນວໃດ? ເປັນລູກແມ່ນີ້ ຄິງໆ ນີ້ ລູກແມ່ໂຕນີ້ ອັນນີ້ແມ່ປ້າ. ອັນນີ້ແຫຼະ FC ທຸກຄົນເອີຍ ຖືວ່າເອື້ອຍເພິ່ນນີ້ແຫຼະ ວ່າຂໍອະນຸຍາດເດີ ກໍຢາກເດມືໄປແດ່ເນາະ ຖືວ່າອັນນີ້ໃຫ້ແມ່ຕູ້ຜູ້ນີ້ຫັ້ນ ຖືວ່າເປັນແມ່ເພິ່ນນີ້. ນີ້ເດ້ ໃຫ້ FC ເບິ່ງນຳນີ້ເດ້ ນີ້ເດ້ ເດ້ ແມ່ຜູ້ນີ້ຫັ້ນນະ ເປັນແມ່ເພິ່ນນີ້. ອັນແມ່ຕູ້ນີ້ນະ ຖືວ່າຜູ້ນີ້ຫັ້ນເປັນນ້ອງແມ່ຕູ້ບໍ່ ຫຼືວ່າເປັນເອື້ອຍ? ເອື້ອຍປ້າ. ໂດຍ ນ້ອງກໍລູກພໍ່ດຽວແມ່ດຽວແລ້ວກັບອັນນີ້ນັ້ນ. ໂດຍ ພໍ່ກໍນຳກັນ ແມ່ກໍນຳກັນນີ້ ຫາກພໍ່ແມ່ຕາຍແລ້ວຢູ່ນຳນ້ອງ. ໂດຍ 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 ຖືວ່າເຈົ້າແຫຼະເປັນເອື້ອຍເພິ່ນເນາະ. ເອື້ອຍ. ໂດຍ ແລະຂ້ອຍຢາກຖາມວ່າອາຍຸຈັກປີແລ້ວແມ່ຕູ້ຕອນນີ້ນະ? ຂ້ອຍນັ້ນ ໂດຍ ຄັນອາຍຸມາເຂົ້ານັ້ນ ມັນ 200 ປາຍແລ້ວ. 2 ປີ 2 ປີ ອັນອາຍຸເດີມບໍ່ເລີຍແຕ່ເກົ່ານັ້ນ. ອັນວ່າອາຍຸເດີມຂອງແມ່ຕູ້ແຫຼະ. ອັນອາຍຸປີ ຄັນມາເຂົ້ານັ້ນ 200 ປາຍແລ້ວ. ໂອ້ຍ 100 ປາຍ ຄືວ່າມາຮອດ 200 ແມ່ຕູ້. ເອົ້າ ມາເຂົ້າໃນ 7 ເດືອນນັ້ນໄດ້ກ່ຽວ. ໂດຍ ບໍ່ແມ່ນ 100 ປາຍບໍ່ແມ່ຕູ້? ເມື່ອອາຍຸເມື່ອອ່ອນຕອບ 100 ປາຍປີ. ແມ່ຕູ້ວ່າຮອດ 200 ບໍ່ວ່າ 200 ໃຜຈະໄປ 200 ກໍໄປຫຼິ້ນກິນແລ້ວ ຄັນ 200 ແລ້ວກໍ ຮອດແລ້ວ 200 102 ປີ ປາງແລ້ວ. ບອກລາວແດ່ 102 ປີ ຄືຈະເຂົ້ານັ້ນເດ້. ແນ່ ເມື່ອຈະປາຍແນວກັນນະ ອ່ອນປາຍ ມື້ລວຍກັບບາດກໍມາ. ເພິ່ນກໍລົງອາຍຸ ພີ່ນ້ອງເອີຍ ເພິ່ນເວົ້າວ່າ 200 ປາຍບໍ່ອາຍຸ. ຂໍໂທດ ຮູ້ຈັກ ຂໍອັນຈະຕຸນຸຍາດບາດຄຳນຳ FC ທຸກຄົນເດີ ຖາມອາຍຸເພິ່ນ ແຕ່ເພິ່ນກໍບໍ່ຈື່ອາຍຸ ອາຍຸເພິ່ນເວົ້າວ່າຮອດ 200 ປາຍພຸ້ນນະ ແຕ່ອາຍຸຕົວຈິງນະແມ່ຕູ້ວ່າປັດຈຸບັນ ອາຍຸຢູ່ປຶ້ມສຳມະໂນໂຄນັ້ນ 102 ປີ. 102 ປີບໍ່ແມ່ຕູ້? ໂດຍ ໂດຍ ອັນແມ່ຕູ້ສົນເດ້ຊັ້ນ ຈັກປີແລ້ວແມ່ຕູ້? ມັນ 80 ປາຍບໍ່? ບໍ່ເອີ 90 ຕົວ 90 90 ຮອດແລ້ວບໍ່? ຄືວ່າແລ້ວອັນ 95 ບໍ່? 97 ບໍ່ ຫຼື 95? 95 ນີ້ແຫຼະ ບໍ່ໃສ່ເກີນ ກໍຢ່າມັນລະ. ແມ່ຕູ້ເພິ່ນນັ້ນ ຜູ້ນັ່ງຊົນນະ ເພິ່ນກໍບໍ່ຢາກເປັນຄວາມລາວແດ່ FC ທຸກຄົນເອີຍ ເພິ່ນກໍ ບໍ່ເປັນ ຄວາມລາວນີ້ກໍບໍ່ຢາກຮູ້ປານໃດ ວ່າຊັ້ນຊະ. ເວົ້າຄວາມລາວກໍບໍ່ເປັນ ເປັນເດັກນ້ອຍແລ້ວ. ແລ້ວບາດນີ້ກໍຊີວິດການກິນຢູ່ໃນຊຸມື້ນີ້ ຂ້ອຍຢາກຖາມທາງເອື້ອຍນີ້ນະ ວ່າພາກັນຫາຫຍັງສູ່ແມ່ຕູ້ທັງສອງນີ້ກິນ ຫາໄປແບບໃດ ຢູ່ແບບໃດ? ຫາໜໍ່ໄມ້ ຫາຕຶກສະດຸງສະເດັງນີ້ແຫຼະ ໂດຍ ຂຸດຈິຫຼອກຈິຫຼໍນີ້ແຫຼະ ຫາແນວອື່ນບໍ່ມີ. ໂດຍ ໂດຍ ຂຸດກະປູກະເປໄປຫັ້ນແຫຼະ ໃຫ້ເຂົາປົ່ນເຂົາແຈ່ວກິນ. ອັນໃດຊັ້ນ ແມ່ຍິງເນາະ ວ່າຊິຂວ້າງແຮ່ກໍຂວ້າງບໍ່ເປັນ. ໂດຍ ກໍມັນກໍຕຶກສະດຸງຫັ້ນແຫຼະແມ່ຍິງ. ແລະ ທາງຂ້ອຍນີ້ຢາກຖາມທາງເອື້ອຍນີ້ ສົມມຸດວ່າເຂົ້ານ້ຳຈຳປາໃນປັດຈຸບັນນີ້ນີ້ ຍັງກຸ້ມກິນຢູ່ບໍ່ ຫຼືວ່າໝົດແລ້ວ ຫຼືວ່າຍັງ? ໝົດ ໝົດ ອັນນີ້ກໍຊິໝົດແລ້ວ ຍັງເຂົ້າຫ້າຫົກສອບ ໝົດແລ້ວກໍຊື້. ຖືວ່າຍັງບໍ່ທັນໄດ້ໝົດຕອນນີ້ເນາະ. ຍັງບໍ່ທັນໄດ້ໝົດ ນີ້ໝົດເດືອນໜ້ານີ້ແຫຼະ ໝົດແລ້ວ ບັດນີ້ໝົດກ້ຽງອີ່ຫຼີເດືອນໜ້ານີ້ ຍັງຫົກສອບນະ. ຖືວ່າຂ້ອຍຢາກຖາມອັນທາງເອື້ອຍເນາະ ແຕ່ລະປີນະ ເຂົ້າເຮົານີ້ ຜົນລາຍຮັບມັນໄດ້ໜ້ອຍສ່ຳໃດ ຫຼາຍສ່ຳໃດ? ກໍບໍ່ຫຼາຍ 50-60 ຄັນຕົວຈິງນະ. ເວົ້າບ່ອນ ເວົ້າບ່ອນໄດ້ໂລດນະ. ເວົ້າບ່ອນເຮົາຊິໄດ້ຮັບຂຶ້ນມາໃສ່ເລົ້າໃສ່ແຊເຮົານີ້ນະ ແລະຈັກສອບ ສົມມຸດວ່າ 15 ສອບບໍ່ ຫຼື 20 ສອບ ກໍເຈົ້າເວົ້າຄວາມຈິງໂລດ. ເວົ້າຄວາມຈິງໄດ້ຫັ້ນນະ. 30 ສອບຮອດບໍ່? ບໍ່ຮອດດອກ. ແນ່ ບໍ່ຮອດກໍເທົ່າໃດ ເທົ່ານັ້ນແລ້ວ. 20 ສອບເນາະ. 20 ສອບກໍເວົ້າ. ແຕ່ວ່າຢາກໃຫ້ທາງອັນເອື້ອຍນີ້ເວົ້າຄວາມຈິງເນາະ. ສົມມຸດວ່າເຮົາໄດ້ 20 ສອບແຕ່ລະປີ ແລະບາດນີ້ການທີ່ເຮັດໄຮ່ທຳນາໃນສະບັດນີ້ ຖືວ່າເອື້ອຍບໍ່ເປັນຜູ້ເຮັດ ຜ່ານ ເຮັດໃນເອື້ອຍນີ້ໂລດກັບລູກນາຍຫັ້ນ ບໍ່ມີໃຜເຮັດ. ໂດຍ ອັນ ເອື້ອຍໄດ້ສາ ຄອບຄົວກໍມີ? ບໍ່ມີ. ບໍ່ມີຄອບຄົວອີກ? ບໍ່ມີ. ລຳບາກເນາະ. ລຳບາກອີກ ບໍ່ໄດ້ງ່າຍ. ບາດນີ້ FC ທຸກຄົນເອີຍ ທັງເອື້ອຍເພິ່ນນີ້ກໍບໍ່ມີຄອບຄົວ ບໍ່ມີຜົວ. ບາດທັງແມ່ຕູ້ ເພິ່ນໄດ້ລ້ຽງແມ່ຕູ້ທັງສອງອີກບາດນີ້. ອັນນີ້ກໍມີແຕ່ຄົນນັ້ນ ຜູ້ນີ້ກໍ 102 ປີ. ໂດຍ ໂດຍ ໂດຍ. ຜູ້ນີ້ກໍ 95 ປີ. ໂດຍ ໂດຍ ໂດຍ. ບາດນີ້ກໍມີແຕ່ອັນເອື້ອຍຜູ້ດຽວຮັບຜິດຊອບ. ໂດຍ. ບາດນີ້ ຜູ້ດຽວຮັບຜິດຊອບ. ໃນປັດຈຸບັນນີ້ຄວາມລຳບາກຍາກຕົວໃດຂາດແຄນກວ່າໝູ່ໃນຄອບຄົວເຮົາຫັ້ນນະ? ສົມມຸດວ່າຄວາມທີ່ລຳບາກຂອງເຈົ້າຫັ້ນນະ ແລ້ວວ່າຄວາມທີ່ຂາດແຄນໃນຄອບຄົວເຮືອນຊານເຮົາ ແລ້ວມີຫຍັງຂາດແຮງກວ່າໝູ່ຫັ້ນນະ? ຫຼືຊິມີເຂົ້າບໍ່ ຊິຂາດແຮງ ຫຼືຊິມີອັນຕົວໃດ ເຄື່ອງນຸ່ງບໍ່? ເຄື່ອງນຸ່ງນີ້ກໍບໍ່ວ່າ ເຂົ້າກິນນີ້ ກັບເງິນໃຊ້ບໍ່ມີ ຕົວນີ້ແລ້ວ. ໂດຍ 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 ໂດຍ. ແຮງກວ່າໝູ່ເງິນນີ້. ໂອ້ໂຫ. ໂດຍ ໂດຍ. ກວ່າໝູ່ເລີຍ ຕົວນີ້ຫັ້ນ ຊິລ້ຽງສອງຄົນນີ້. ລາງເທື່ອບໍ່ມີກໍຂາຍອັນນັ້ນອັນນີ້ 10 20 ກໍຊື້ປີ້ງໄກ່ໃຫ້ເຂົາກິນສອງອ້າຍນ້ອງນີ້. ໂດຍ ໂດຍ. ນ້ອງກໍຜົວຕາຍ. ຄັນບໍ່ມີຂາຍແລ້ວກໍບໍ່ມີກິນ. ນີ້ກໍຜົວຕາຍ. ບໍ່ມີຂາຍກໍບໍ່ມີກິນ. ເອົາກະປູເອົາໜໍ່ໄມ້. ໂດຍ ນີ້ກໍມີແຕ່ເອົາໃນນີ້ເນາະ ເອົານັ້ນມາດູສ່ຽວ. ເອົາອັນນັ້ນມາຝາກມາຕ້ອນເພິ່ນ ກໍນ້ຳຈິດນ້ຳໃຈເລັກໆນ້ອຍໆນີ້ແຫຼະເນາະ. ນີ້ແຫຼະ ມາຝາກມາຕ້ອນ. ນີ້ແຫຼະ ຝາກແມ່ຕູ້ນີ້ຕັ້ງໃຫ້ນີ້ໂລດເຈົ້າ. ເງິນເດ້. ຝາກເດີ ມີເງິນເດ້ ນີ້ກັບ ມາກໍບໍ່ໄດ້ກັບຜູ້ອື່ນ ກັບສ່ຽວວັນຄືເກົ່າ ພີ່ນ້ອງເອີຍ. FC ມາຊ່ອຍເພິ່ນນີ້ແຫຼະ ເບິ່ງ. ໂດຍ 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 ມາຄອບຄົວອະນາຖາອັນໜຶ່ງ ເພິ່ນກໍດີຂາດແຄນ ເກີນໃນສາຍຕາ ຫຼາຍອັນຫຼາຍຢ່າງ. ກໍເລີຍໄດ້ລົງມາກັບສ່ຽວແອ ກໍເລີຍຢາກຂໍເຊີນທາງ FC ທັງຫຼາຍ. ໂດຍ ໃຫ້ມາເບິ່ງເຫັນນຳກັນຕົວຈິງ ເນາະ. ວ່າເພິ່ນທຸກຍາກລຳບາກສ່ຳໃດວ່າຊັ້ນຊະ. ຈັກສ່ຳໃດ. ໂດຍ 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 ໂດຍ. ບາດນີ້ເອົາ ມີແຕ່ຊິມອບ ຂໍທັງສາຍບຸນທັງຫຼາຍເນາະ. ໂດຍ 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 ມີແຕ່ທັງອັນບ່າວແອນ້ອຍ ແກ້ວວິໄຊ ແລ້ວກໍທັງອັນສ່ຽວວັນເນາະ ກໍຊິໄດ້ມອບຂອງຂວັນເລັກໆນ້ອຍໆໃຫ້ທັງອັນແມ່ຕູ້ທັງສອງ ສາມ ທັງເອື້ອຍ ສາມ ແລ້ວກໍ ຄືທັງສ່ຽວວັນ ແລ້ວກໍທັງບ່າວແອນ້ອຍນີ້ກໍຂອງຝາກຂອງຕ້ອນກໍບໍ່ຫຼາຍປານໃດແຫຼະ ພໍເປັນນ້ຳຈິດນ້ຳໃຈເລັກໆນ້ອຍໆ ພໍເປັນກຳລັງໃຈ. ນີ້ແຫຼະ ນີ້ແຫຼະ ນີ້ ບາດນີ້ໃຫ້ເອື້ອຍເປັນຜູ້ຮັບນີ້ມີ ວ່າໃຫ້ເພິ່ນເຫັນ ໃຫ້ເພິ່ນເຫັນ ນົມກ່ອນ. ນີ້ FC ເຮົາບໍ່ເຫັນໄດ໋. ນີ້ ໃຫ້ FC ເຫັນນຳ ເອົາຫຍັບກ້ອງອີກກ່ອນເດີ ຂໍອະນຸຍາດບາດຄຳນີ້. ນີ້ແຫຼະນີ້ ຢາກໃຫ້ທັງແມ່ຕູ້ມາຮັບເອົານີ້ ນີ້ ນີ້ ທັງເອື້ອຍນີ້ ແລ້ວກໍມີນົມສອງແພັກ ແລ້ວກໍມີແກັດໜຶ່ງເນາະ ກໍໄດ້ລວມທຶນກັນກັບອັນສ່ຽວວັນທັງສອງຄົນນີ້ແຫຼະ ແລ້ວກໍມາຂອງຝາກຂອງຕ້ອນ ເປັນນ້ຳຈິດນ້ຳໃຈໃຫ້ທັງເອື້ອຍ ແລ້ວກໍທັງແມ່ຕູ້ທັງສອງເດີ ແມ່ຕູ້ເດີ. ແລ້ວກໍຊິມີໂຕນີ້ນີ້ ນ້ຳໃຈ ນ້ຳໃຈນີ້ ຫຼາຍເດີ. ມີເງິນ ໜຶ່ງ ສອງ ສາມ ມີເງິນຢູ່ 400,000 ກີບ. ຖືວ່າເປັນເງິນອອກຈາກອັນນີ້ແຫຼະ ກໍບໍ່ໄດ້ ບໍ່ໄດ້ຫຼວງໄດ້ຫຼາຍ ບໍ່ໄດ້ຫຼວງໄດ້ຫຼາຍວ່າຊັ້ນຊະ ກໍເປັນເງິນຂອງອັນສ່ຽວວັນ ແລ້ວກໍທັງຂ້ອຍເນາະ ຊິມາປະກອບສ່ວນໃຫ້. ແຕ່ວ່ານີ້ ເດີ ໃຫ້ແມ່ຕູ້ຈັບເນາະ ໃຫ້ແມ່ຕູ້ເນາະ ຈັບເນາະ ຈັບ ມີເງິນຢູ່ສ່ຳນັ້ນ. ຫຼືວ່າ ເອົາເອື້ອຍເຈົ້າ ເຈົ້າຈັບເພິ່ນບໍ່ເປັນນີ້ ແຕ່ມີແຕ່ໃຫ້ຂອບບຸນຂອບຄຸນທັງອັນ FC ເຮົາທຸກຄົນນີ້ ນີ້ແຫຼະ ກໍມີເງິນຢູ່ 400,000 ກີບ. ຂອບບຸນຂອບຄຸນທັງອັນຜູ້ໃຫຍ່ໃຈບຸນເພິ່ນ. ຂອບໃຈຫຼາຍໆ ແລະ ເອົາ ສາຍພອນໃຫ້ເພິ່ນໄດ້ຢູ່ບໍ່? ຂອບບຸນຂອບຄຸນທັງອັນຜູ້ໃຫຍ່ໃຈດີ ທັງຜູ້ໃຫຍ່ໃຈດີເພິ່ນ ຜູ້ໃຫຍ່ໃຈດີກໍ ເບິ່ງໃຫ້ແຍງ ເຮົາເຫັນແດ່ ໃຫ້ເບິ່ງໃຫ້ແຍງຕະຫຼອດໄປ. ໃນຄອບຄົວທີ່ທຸກຍາກລຳບາກອີ່ຫຼີ. ຕອບກໍບໍ່ເປັນເນາະ ຖືວ່າມັນຕຳໃຈເນາະ. ຖືວ່າເພິ່ນກໍເວົ້າບໍ່ເປັນ. ທຸກຍາກປາກໝາງເຮັດແນວໃດ ແມ່ຮ້າງນາງໝ້າຍລ້ຽງແມ່. ໂດຍ ໂດຍ. ສອງຄົນນີ້ກໍຄືເວົ້ານີ້ແຫຼະ ມື້ໄດ້ກິນກໍໄດ້ ມື້ບໍ່ໄດ້ກໍຂຸດກະປູຂຸດ ເອົານ້ຳໝອກນ້ຳໄມ້ພາແມ່ກິນ. ມີແຕ່ຢາກໃຫ້ເຈົ້າຫັ້ນ ທັງເອື້ອຍນະ ຂອບບຸນຂອບຄຸນທັງອັນຜູ້ໃຫຍ່ໃຈບຸນ ວ່າຂໍໃຫ້ຢູ່ດີມີແຮງ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ແລະໃຫ້ມີ ໃຫ້ເຈົ້າລ່ຳເຈົ້າລວຍເດີ. ແຕ່ນີ້ຕໍ່ໄປກໍໃຫ້ເຈົ້າເວົ້າໂນໄດ້ບໍ່? ໃຫ້ພອນ ເອົາພອນໃຫ້ ຍໍມືຂຶ້ນ. ໃຫ້ຢູ່ດີມີແຮງເດີ ອ້າຍໃຫຍ່ເອີຍ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າມີກວ່ານີ້ ໃຫ້ເບິ່ງໃຫ້ແຍງຜູ້ທຸກຜູ້ຍາກນີ້ແຫຼະ ມັນບໍ່ມີເຮັດແນວໃດ. ໂດຍ. ໂດຍ ໂດຍ ໂດຍ. ຖ້າມີກຳມາຊ່ອຍສຸກເສີນ ຄືວ່າ ໂດຍ ໂດຍ ໂດຍ. ບໍ່ຫຼວງບໍ່ຫຼາຍ ພໍໄດ້ຕາບຕີນຕາບມື. ໂດຍ. ແລ້ວກໍໄດ້. ນີ້ແຫຼະ ຄືຂ້ອຍວ່າເລີຍ ຂ້ອຍກໍມີນ້ຳຈິດນ້ຳໃຈມາໃຫ້ພໍນິດໆໜ້ອຍໆ ແຕ່ວ່າຂ້ອຍກໍ ເອົາໃຫ້ແມ່ຕູ້ ແລ້ວກໍທັງເອື້ອຍນີ້ ເງິນໂຕນີ້ເນາະ ກະ ໂດຍ ໃຫ້ເອື້ອຍເປັນຜູ້ເກັບກຳວ່າໃຫ້ໂຕໃດທີ່ຂາດແຄນໃນຄອບຄົວເຮົາ ກໍໃຫ້ໄປຊື້. ໂດຍ. ຖືວ່າ ໂດຍ ຄອບຄົວ ອັນໃນຄອບຄົວເຮົາຂາດຫຍັງເນາະ. ໂດຍ. ຖ້າຂາດເຂົ້າກໍຊື້ເຂົ້າ. ໂດຍ. ຖ້າຂາດໝາກພິກແປ້ງນົວບໍ່ ກໍເອົາໂຕນີ້ໄປຊື້ ແລ້ວຖືວ່າໃຫ້ທາງເອື້ອຍລະເປັນເກັບກຳມາໃຫ້ເພິ່ນ ຊື້. ໂດຍ ໂດຍ ໂດຍ. ເປັນຫຍັງ ສົມມຸດວ່າເຮົາເຈັບເຮົາເປັນ ກໍພໍໄດ້ແກ້ໄຂເນາະ ພໍໄດ້ໄປຊື້ ໂດຍ ຊື້ຢາມາກິນເນາະ. ແມ່ນ. ນີ້ແຫຼະ FC ເອີຍ ທັງອັນສ່ຽວວັນເນາະ ແລ້ວກໍທັງບ່າວແອນ້ອຍແກ້ວວິໄຊ ກໍມີນ້ຳຈິດນ້ຳໃຈໃຫ້ທັງອັນເອື້ອຍ ແລ້ວກໍທັງອັນແມ່ຕູ້ທັງສອງນີ້ ກໍເງິນກໍ 400,000 ກີບ ແລ້ວກໍມີ ແກັດໜຶ່ງ ມີແກັດໜຶ່ງ ແລ້ວກໍມີອັນນົມເນາະ ນົມອັນ ໂດຍ ສອງແພັກເນາະ. ໂດຍ. ມາເປັນນ້ຳຈິດນ້ຳໃຈໃຫ້ເພິ່ນ ແຕ່ວ່າກໍທັງບ່າວແອ ແລ້ວກໍທັງສ່ຽວວັນ ກໍມີນ້ຳຈິດນ້ຳໃຈເລັກໆນ້ອຍໆ ມາໃຫ້ທັງແມ່ຕູ້ ແລ້ວກໍທັງເອື້ອຍ. ໂດຍ. ຖືວ່າຄັນເບິ່ງໄປນີ້ແຫຼະເນາະ ບາງເທື່ອກໍ ໂດຍ ຄ່ອຍຊິໄດ້ມາອີກລອບໜ້າ. ໂດຍ. ອັນນີ້ຖືວ່າລອບນີ້ເປັນລອບອັນທຳອິດເນາະ ຖືວ່າຫາກໍມາມື້ນີ້ແຫຼະ ທັງບ່າວແອນ້ອຍແກ້ວວິໄຊກໍໄດ້ມາຄອບຄົວອັນເຮືອນເອື້ອຍ ໂຍກ ໂຍກເນາະ. ກໍຖືວ່າເປັນຄັ້ງທຳອິດເລີຍນີ້ແຫຼະ. ອັນນີ້ກໍຄຳສ່ຽວວັນບໍ່ບອກກໍຂ້ອຍກໍຊິບໍ່ຮູ້ຈັ່ງໃດ ອັນນີ້ກໍສ່ຽວວັນ ມາເຫັນຄົນ ໂອ້ ລຳບາກຫຼາຍເນາະ. ໂດຍ ເຫັນເພິ່ນວ່າ ໂອ້ຍ ວ່າລຳບາກ ຂາດແຄນຫຼາຍວ່າຊັ້ນ ແລ້ວກໍເລີຍມາ. ໂອ້ຍ ຈັກ ມັນກໍເວລາມັນກໍມີຄ່າເນາະ. ໂດຍ ໂດຍ ແມ່ນແຫຼະ ກໍເລີຍມາຫາ ກໍຂອບມົກຂອບໃຈ ມີແຕ່ອັນໃຫ້ທາງເອື້ອຍເອົາໄວ້ບາດນີ້. ໂດຍ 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 ໂດຍ. ໂຕນີ້ນະ ເອົາໄວ້ໂຕນີ້. ເອົາ ອັນ ຂ້ອຍຢາກຂໍຖາມເອື້ອຍເນາະ ສົມມຸດວ່າ ລວມກັນໝົດໃນຄອບຄົວເຮົານີ້ມີຈັກຄົນ ລວມກັນໝົດແທ້? ໃນເຮືອນເອື້ອຍນະ ລູກຫຼານເຂີຍ. ໂດຍ ໂດຍ ໂດຍ. ພວກນີ້ ຫ້າ ຫົກ ເຈັດ ແປດຄົນ. ໂດຍ ໂດຍ ໂດຍ. ເຈົ້າຜູ້ລ້ຽງຜູ້ດຽວ. ເຈົ້າເປັນຜູ້ຄົນຮັບຜິດຊອບ. ເຂົ້າ 30 ສອບ 20 ສອບ ເຈົ້າເວົ້າກີ້ນີ້. ໂດຍ. ເຈົ້າຈື່ໄດ້ 20. ເຈົ້າຈື່ໄດ້ ບັດເທື່ອເຂົາມາຫານາ ເຈົ້າກໍວ່າ ໂດຍ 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 ໂດຍ. 20 ສອບ ແມ່ນແລ້ວ ເຈົ້າຈື່. ໄດ້ 20 ສອບ. ແມ່ນແລ້ວ. ລະລ້ຽງຈຳນວນຄົນນີ້ເທົ່ານັ້ນ ລະກິນນຳຜູ້ຂ້ານີ້ ບັດເຂົາມາຫານານະ. ໂດຍ ໂດຍ. ຜູ້ນີ້ກໍຢູ່ນຳຜູ້ຂ້າ ເງິນຄຳສົມບັດ ບາງເທື່ອກໍໄດ້ກິນເຂົ້າ. ໂດຍ ໂດຍ ແມ່ນແລ້ວ ໃຫ້ເຈົ້າເວົ້າແນວນັ້ນ. ໂດຍ. ບາງເທື່ອກໍບໍ່ໄດ້ກິນ ບາງເທື່ອກໍເຂົ້າກໍເບິດ. ເຈົ້າກໍ ໂດຍ ລູກມີນີ້ ຫໍ່ນີ້ກໍສອງຄົນບໍ. ເຮົາເວົ້າໄປຕາມຄວາມຈິງຫັ້ນເດ້ ເຮົາ ເຮົາເວົ້າໄປໂລດ ແນວທຸກເກີດນັ້ນນະ ແນວມັນຊິໄດ້ນັ້ນ. ຖືວ່າເຮົາກໍເວົ້າອອກໄປສູ່ FC ຟັງນີ້ແຫຼະ ຖືວ່າເຮົາທຸກເນາະ ເຮົາບໍ່ມີຫຍັງ ເຮົາກໍຕ້ອງເວົ້າອອກໄປໂລດໄດ໋ ເອື້ອຍ. ເຈົ້າຈະເວົ້າຫຼາຍ. ແມ່ນແຫຼະ. ແລ້ວງູຄວາຍປາຍເຂົານະ ຂອງເຮົາກໍຈິງ ຄືເວົ້າເພິ່ນ. ໂດຍ ໂດຍ ແມ່ນແຫຼະ. ເພິ່ນຊິໄດ້ 6 ປີໂຕໜຶ່ງ ສອງໂຕ. ແມ່ນໆ. ເພິ່ນຊິຂາຍຈຸນີ້ຫັ້ນ ອັນນີ້ຜູ້ນີ້ກໍ 102 ປີແລ້ວ ຜູ້ນີ້ກໍ ໂດຍ ອັນ 95 ປີ. ໂດຍ ໂດຍ ແມ່ນແຫຼະ. ເພິ່ນຊິໄດ້ 6 ປີ ກັບຜູ້ນີ້ກໍ 100 ແລ້ວ ຜູ້ນີ້ກໍ 108 ປີແລ້ວ. ແມ່ນແຫຼະ. ລະຂາຍນຳກໍມີທັນ. ນີ້ແຫຼະ FC ທຸກຄົນເອີຍ ມື້ນີ້ຂ້ອຍກໍໄດ້ມາຮອດມາເຖິງຄອບຄົວທີ່ອະນາຖາແຮງໃນທີ່ບ້ານນາໄລດົງເຮົາເນາະ. ໂດຍ ແມ່ນບໍ່ເອື້ອຍ? ແມ່ນ. ຖືວ່າກໍໄດ້ມາຮອດມາເຖິງແລ້ວ ທາງບ່າວແອນ້ອຍແກ້ວວິໄຊກໍມີນ້ຳຈິດນ້ຳໃຈມາຝາກມາຕ້ອນເພິ່ນກໍນີ້ແຫຼະເນາະ ມີແກັດໜຶ່ງ ແລ້ວກໍນົມເດັກຕາຊອຍນີ້ສອງແພັກ. ສອງແພັກ. ໂດຍ ໂດຍ ແລ້ວກໍບໍ່ໄດ້ມາຜູ້ດຽວດອກ ບ່າວແອນ້ອຍແກ້ວວິໄຊກໍມາກັບສ່ຽວນີ້ແຫຼະ ກັບສ່ຽວວັນນີ້ແຫຼະ ຂ້ອຍກໍຮູ້ຈັກນຳເພິ່ນນີ້ແຫຼະ ເພິ່ນເປັນຜູ້ແນະນຳຂ້ອຍ ເພິ່ນວ່າຢູ່ບ້ານນາໄລວ່າຊັ້ນ ມີຄອບຄົວໜຶ່ງອະນາຖາວ່າ ແລ້ວກໍເລີຍຊວນເພິ່ນມາ ພີ່ນ້ອງເອີຍ ມື້ນີ້ນະ ກໍໄດ້ມາຮອດມາເຖິງແລ້ວ ບາດນີ້ກໍມາເບິ່ງກັບຄອບຄົວເພິ່ນກໍ ໂອ້ ກໍຂາດແຄນແຮງອະນາຖາຫຼາຍ ນີ້ແຫຼະນີ້ ຄື FC ເຫັນນີ້ແຫຼະ ເບິ່ງດູນີ້ ຂໍແຕ່ອະນຸຍາດເດີ ຢາກໃຫ້ FC ເບິ່ງນີ້ໃນຄອບຄົວເຮືອນຊານນີ້ແຫຼະນີ້ ນີ້ເບິ່ງ ໃຫ້ເບິ່ງກ່ອນນີ້ນະ ເຫັນບໍ່ FC ນີ້ ນີ້ ໂອ້ ຍັງໃຊ້ໝໍ້ນີ້ ເຮົາຢູ່ໃນນີ້ເນາະ. ໃຊ້ມັນແຕກແລ້ວ. ໃຊ້ໝໍ້ອູເຮົາໄດ້ FC ທຸກຄົນໃນນີ້ນະ ນີ້ ເບິ່ງດູນີ້ ພຸ້ນ ຜູ້ເຮົາພຸ້ນແຫຼະ. ເດ້ ໝ້ວຍໜຶ່ງເຂົ້າກັບໝ້ວຍໃໝ່ຫັ້ນເດ້. ໃສ່ ເອົາມາເບິ່ງດູ ໃຫ້ FC ເບິ່ງນີ້ ໝ້ວຍ ອັນນີ້ບໍ່ໝ້ວຍໜຶ່ງເຂົ້າ ບໍ່ເອື້ອຍ? ໄມ້ ໄມ້ໄດ໋ພີ່ນ້ອງເອີຍ ໄມ້ຫຍັງເອື້ອຍອັນນີ້? ໄມ້ອັນ ໄມ້ກົກພ້າວແຫຼະນີ້. ໂດຍ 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 ນີ້ເຫັນບໍ່ FC ທຸກຄົນເລີຍນີ້ລະ. ມັນເພິ່ນວ່າຊື່ນີ້ກໍມັນບໍ່ຄ່ອຍແຕກໄວ. ນີ້ແຫຼະ. ມັນແຕກທາງລຸ່ມນີ້ຫາກໜຶ່ງໄດ້ຢູ່ ສຸກໄວແລ້ວ. ຢາກບອກ FC ອີກເທື່ອໜຶ່ງເນາະ ຖືວ່າເອື້ອຍເພິ່ນນີ້ກໍເປັນຜູ້ຮັບຜິດຊອບທັງອັນແມ່ຕູ້ທັງສອງນີ້ໄດ໋ ເພິ່ນເປັນຜູ້ລ້ຽງຜູ້ເບິ່ງ ຖືວ່າ ເອື້ອຍນີ້ກໍເພິ່ນກໍບໍ່ມີຜົວ. ໂດຍ ຖືວ່າເບິດຢູ່ກໍເພິ່ນຢູ່ລ້ຽງແມ່ຕູ້ທັງສອງນີ້ກໍເຖົ້າແລ້ວເດ້ນີ້ ແມ່ຕູ້ນີ້ ແມ່ຕູ້ນີ້ກໍ 100 ກວ່າປີແລ້ວ ບັດແມ່ຕູ້ອັນທາງຊົນນະກໍ 90 ປາຍແລ້ວພີ່ນ້ອງເອີຍ. ຖືວ່າແມ່ຕູ້ຜູ້ 90 ປາຍນັ້ນເປັນແມ່ຂອງເອື້ອຍເນາະ. ໂດຍ. ໂດຍ ຖືວ່າອັນຜູ້ 100 ກວ່າປີນີ້ ຖືວ່າເປັນອັນເອື້ອຍຂອງອັນແມ່ ນີ້ເປັນເອື້ອຍຂອງເພິ່ນຫັ້ນນະ. ຕັ້ງແຕ່ເພິ່ນນ້ອຍລຸດນີ້ແຫຼະ. ໂດຍ ນີ້ແຫຼະ ເຮືອນຊານລານແປ້ນກະຫາກຕ່າງ ແຕ່ວ່າສັງກະສີນະ ພໍໄດ້ມຸງຝົນບໍ່ຮົ່ວແດ່ໜ້ອຍໜຶ່ງ ແຕ່ວ່າຄືທາງນີ້ກະໂຍ ຄືເວົ້າແຫຼະ ກະມີບ່ອນຮົ່ວນຳເດ້ ທາງ ເອົາດິ ທາງເກີຍນີ້ ຖືວ່າໄດ້ຕາບເອົາໄດ້ພີ່ນ້ອງເອີຍ ເດ້ ຜູ້ບ່ອນຕາບບ່ອນຈູນກໍດີ ນີ້ແຫຼະ ເຄື່ອງໃຊ້ຂອງສອຍກໍໃນຄອບຄົວຊານເພິ່ນກໍຊິເຮັດນຳກັນນີ້ແຫຼະ FC ທຸກຄົນໃນນີ້ນະ. ແປດ ຫຼານນະຢູ່ໃນບ້ານ ນີ້ເກົ່າບໍ່ ອັນນີ້ກໍອອກຢູ່ນານະ ມັນສະບາຍ. ນີ້ແຫຼະ ໃຫ້ FC ມາເບິ່ງຕົວຈິງ ເຫັນນຳກັນຕົວຈິງນີ້ແຫຼະ. ມາເບິ່ງບັນຍາກາດສົດໆນຳກັນ. ບ່າວແອກໍຫາກໍມາຄັ້ງແລກໄດ້ມາເຮືອນເອື້ອຍນີ້ ເອື້ອຍໂຍກເນາະ. ແມ່ນແຫຼະ ເອື້ອຍໂຍກ ບ້ານອາໄລເຮົານີ້. ສ່ຽວວັນນີ້ກໍມານຳກັນນີ້ແຫຼະ ກໍໄດ້ຄວາມແນະນຳຈາກສ່ຽວວັນນີ້ແຫຼະ ນີ້. ແປດຫຼືເກົ້າ ອັນມື້ນີ້ກິນແລ້ວບໍ່ແມ່ຕູ້ເຂົ້ານະ? ກິນແລ້ວ. ກິນກັບຫຍັງແມ່ຕູ້? ເອົ້າ ກໍກິນກັບຂອງກິນພຸ້ນ ມາແຕ່ພຸ້ນຫັ້ນແຫຼະ. ໂດຍ ແຕ່ວ່າແມ່ຕູ້ຜູ້ນັ່ງຢູ່ຊົນນະ ເພິ່ນກໍບໍ່ຢາກຮູ້ພາສາລາວເຮົາແດ່ເດີ FC ທຸກຄົນເດີ. 10 ຄົນ. ໂດຍ 10 ຄົນໃນຄອບຄົວນີ້ເນາະ. ຜູ້ດຽວນີ້ຮັກສາ ມີແຕ່ທາງເອື້ອຍຜູ້ດຽວຮັບຜິດຊອບເນາະ. ເຂົ້າໄດ້ຊາວໜຶ່ງບໍ່? ໄດ້ 20 ສອບ. ໄດ້ 20 ສອບ. 10 ຄົນ. ຄວາມລຳບາກເພິ່ນບໍ່ໄດ້ທຳມະດາເດ້ ຖືວ່າ FC ທຸກຄົນໄດ້ເບິ່ງເອົານີ້ ຖືວ່າຄົນ 10 ຄົນເນາະ ຖືວ່າເອື້ອຍຜູ້ດຽວນີ້ເປັນຜູ້ຮັບຜິດຊອບ ຜົວເພິ່ນກໍບໍ່ມີ ຫາກແຕ່ເພິ່ນນະມີຄວາມຮັບຜິດຊອບໝົດທັງນີ້ໄດ໋ນີ້ ທັງໃນ 10 ຊີວິດເນາະ. 10 ຊີວິດ. ແມ່ຕູ້ນີ້ຕິທັງສອງນີ້ ໄປໃສບໍ່ໄດ້ ຊິເຮັດວຽກຊ່ອຍເພິ່ນກໍບໍ່ໄດ້ ມີແຕ່ເພິ່ນນີ້ແຫຼະຫາມາລ້ຽງມາເກືອ. ເວົ້າກໍບໍ່ເປັນ ພາສາຫຍັງກໍບໍ່ເປັນນີ້. ໂດຍ ບໍ່ເປັນພາສາຫຍັງເລີຍນີ້. ລູກກໍນີ້ ນີ້ແຫຼະ ຂ້ອຍກໍມາຄິດ ລູກ 12 ປີນີ້ ຜູ້ນີ້ເຮັດນາ. ໂດຍ ພາແມ່ກິນນີ້. ເດ້ ຊິໃຫ້ FC ເຫັນເອົານີ້ເດ້ ຜູ້ຄັດໄຮ່ໄຖນາເດ້ ນີ້ ນີ້ແຫຼະ ເພິ່ນນີ້ແຫຼະນີ້ 12 ປີວ່າ ຄັດໄຮ່ໄຖນາໃຫ້ນີ້ແຫຼະ ໃຫ້ເອື້ອຍນີ້. ຖືວ່າມີແຕ່ທຳໃຈ ມີແຕ່ຕັ້ງໃຈສູ້ເດີເອື້ອຍເດີ. ໂດຍ ນີ້ແຫຼະ ເຮົາຊິຢູ່ໄປລອດ ເຮົາກໍເຮັດ ແລະບໍ່ໃຫ້ຄິດນູ້ນຄິດນີ້ ຄິດຫຼາຍ ບາງເທື່ອເຮົາ ມັນສໍ້ໃນແນວຄິດເຮົາ ບາງເທື່ອຢາກເປັນເຈັບເປັນໄຂ້ເດ້ເອື້ອຍ. ມີແຕ່ວ່າ ອ່ະ ຢ່າມັນ ເຮົານີ້ເຮັດໄປສ່ຳໃດກໍກິນສ່ຳນັ້ນ ຕ້ອງສູ້ຊີວິດໄປຫັ້ນແຫຼະ ຈັກເຮັດໃດແຫຼະ. ຄົນເຮົານີ້ເລືອກເກີດບໍ່ໄດ້ເດ້ເນາະ. ໂດຍ. ຄົນເຮົາຕ້ອງມີທຸກ ແລະມີຮັ່ງເນາະ. ແນວນັ້ນແຫຼະ ມີແຕ່ຄິດໄປວ່າ ໝູ່ຮັ່ງມີໄປກະ ເພື່ອຊິຮັ່ງກະສູ້ຊີວິດມາກໍບໍ່ໄດ້ງ່າຍເດ້ເອື້ອຍເອີຍ. ໂດຍ. ແຕ່ວ່າເຮົາກະມີແຕ່ສູ້ໄປນີ້ແຫຼະ ແຕ່ວ່າພໍໄດ້ກຸ້ມປາກກຸ້ມທ້ອງນີ້ກໍເອົາ. ໂດຍ. ແຕ່ວ່າຫຼັກໆແລ້ວຂ້ອຍກໍຢາກໃຫ້ທາງເອື້ອຍນີ້ເບິ່ງແຍງຜູ້ເຖົ້າທັງສອງນີ້ແຫຼະ ຂ້ອຍກໍລຳບາກໃຈນຳຢູ່. ຄຳເວົ້າແລ້ວ ຜູ້ເຖົ້າທັງສອງກໍ ຍັງໄຄທຳມະດາ. ໂດຍ ໂດຍ. ອັນນີ້ຫັ້ນ ຄັນກາງຄືນຫັ້ນ ໄປຖ່າຍເບົານີ້ກໍຈົ່ມໄປຕະຫຼອດ. ໂດຍ ໂດຍ ແມ່ນແຫຼະ. ປາດໂທ້ ນີ້ຫັ້ນຍັງແຂງແຮງຢູ່ ເພິ່ນເປັນເອື້ອຍຜູ້ນີ້. ໂດຍ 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 ເພິ່ນຍ່າງເອງໄດ້. ໂດຍ ໂດຍ ຂ້ອຍກໍວ່າອະນາຖາແຮງສົມຄວນ ຂ້ອຍກໍຍັງວ່າ ນີ້ແຫຼະ ເສົາກໍເສົາກົມ ພີ່ນ້ອງເອີຍ ເສົາອັນເຮືອນເພິ່ນ ແຕ່ວ່າເພິ່ນນັ້ນໄດ້ມາຕັ້ງເຮືອນຢູ່ນານີ້ ເຮືອນເພິ່ນແຫຼະນີ້ ພີ່ນ້ອງເອີຍ. ເຮືອນແລ້ວອັນນີ້ຫັ້ນ. ໂດຍ ໂດຍ ໂດຍ. ຢູ່ບ້ານກໍເຮືອນກໍແບບນີ້ຄືກັນ ກໍບໍ່ໄດ້ມີຫຍັງ. ຟືນໄຟກໍບໍ່ມີເນາະ ນ້ຳຊິໃຊ້ກໍບໍ່ມີ. ຢູ່ນາມັນມີນ້ຳຫ້ວຍນ້ຳຮ່ອງນີ້ໃຊ້ໄປນີ້ແຫຼະ. ແມ່ນແຫຼະ ເຮົາກໍບໍ່ໄດ້ຊື້ໄດ້ແລກເນາະ ເຮົາລົງໄປຕັກໄປອັນນັ້ນເອົາ. ບໍ່ໄດ້ຊື້ບໍ່ໄດ້ອັນນັ້ນ. ສົມມຸດວ່າຢູ່ບ້ານເພິ່ນຊິໄປຂໍນຳເອື້ອຍນຳນ້ອງກໍອາຍເຂົາເນາະ. ອາຍແລ້ວເຂົາມີ ເຮົາບໍ່ມີ. ໂດຍ ໂດຍ ສົມມຸດວ່າເຮົາຂໍນຳເອື້ອຍນຳນ້ອງນີ້ ຂໍໄດ້ແຕ່ທຳອິດໄດ໋ ຫຼາຍເທື່ອກໍອາຍແລ້ວບາດນີ້. ຫຼາຍເທື່ອເຂົາກໍໃຫ້ຢູ່ ຫາກເຮົາບໍ່ກ້າເອົາ. ເຮົານີ້ແຫຼະຄິດຜູ້ດຽວ ເຮົານີ້ແຫຼະວ່າ ຄິດວ່າເກງໃຈເພິ່ນຫັ້ນນະ. ເກງໃຈເພິ່ນ ເພິ່ນກໍເສຍເງິນເສຍຄຳ. ໂດຍ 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 ແມ່ນແຫຼະ ແມ່ນແຫຼະ. ຄັນເອົາກໍເທື່ອໜຶ່ງ. ໂດຍ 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 ແມ່ນແຫຼະ. ໄປແລ້ວ ນ້ຳກິນກໍຄວັກເອົາແລ້ວ. ໂດຍ ໂດຍ ແມ່ນ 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 ແມ່ນຄວາມເອື້ອຍແຫຼະ. ຕັກກິນເຮັດແນວໃດ ມັນບໍ່ມີ. ໂດຍ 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 ຄືວ່າແຫຼະ FC ທຸກຄົນເລີຍ ຄືອັນຂ້ອຍຖາມເພິ່ນນີ້ກໍ ເຂົ້ານ້ຳຈຳປາກະແຕ່ລະປີກະບໍ່ເກີນ 20 ສອບ ເພິ່ນວ່າ. ກະໄດ້ມາພໍໄດ້ແຕ່ນີ້ແຫຼະ ເຈືອຈູນນັ້ນ ຈຸຜູ້ເຖົ້າທັງສອງນີ້ແຫຼະ ເພິ່ນເປັນຜູ້ກຸ້ມເດ້. ເປັນຜູ້ ເພິ່ນຜູ້ດຽວນະ ຖືວ່າເປັນຜູ້ເບິ່ງຜູ້ດູແລໃນຄອບຄົວເພິ່ນນີ້ 10 ຊີວິດ ເພິ່ນວ່າ 10 ຄົນເດ້ພີ່ນ້ອງເອີຍ. ກະເພິ່ນກະ ເອື້ອຍນີ້ກະບໍ່ມີຜົວຊ້ຳອີກບາດນີ້. ຄັນມີຜົວຍັງໄຄແນ່ ພໍໄດ້ອາໄສຜົວຊ່ອຍກັນເນາະ. ໂດຍ ບໍ່ໄດ້ ອັນນີ້ຜົວກະບໍ່ມີແຫຼະ ອາໄສເພິ່ນນີ້. ໂດຍ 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 ບໍ່ມີຜູ້ຢືນຜູ້ແລ. ໂດຍ ຄຳເວົ້າໃສ່ແລ້ວກະ ເຈົ້າເພິ່ນຜູ້ຍິງນີ້ ເຮົາກະບໍ່ສ່ຳຜູ້ຊາຍເດ້ເນາະ. ໂດຍ ເຮັດເຫື່ອແຮງກະຢູ່ ຄືເວົ້າແຫຼະ. ມັນກະ ບາງອັນກະ ມັນກະຊິລຳບາກຫຼາຍອັນຫັ້ນແຫຼະເນາະ ສົມມຸດວ່າເຮົາຜູ້ຍິງເດ້. ຫຼາຍ. ຄືເພິ່ນວ່າແຫຼະ ອາໄສແຕ່ລູກ 12 ປີນີ້ ຄັດໄຮ່ໄຖນາໃຫ້ ພໍໄດ້ດຳ ຄວາມລຳບາກພີ່ນ້ອງ. ເອັຟຊີທຸກຄົນເອີຍ ຂ້ອຍກໍມາເບິ່ງກໍເປັນຕາອີດູສົງສານ ລຳບາກນຳ. ໂດຍ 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 ໂດຍ. ປີກາຍປີຊືນນີ້ລາວຍັງຈັກຄວາມເດ້. ໂດຍ ໂດຍ ໂດຍ. ປີນີ້ໜັກເລີຍນີ້. ໂດຍ. ຈັກຄວາມເລີຍແຫຼະ. ຈັກຄວາມເລີຍປີນີ້. ແມ່ນແຫຼະ. ປີຄົນ 102 ປີ. ອັນຊື້ປີ້ງໄກ່ໃຫ້ລາວສອງຕອນ ໄປເຊື່ອງ ອັນນັ້ນບໍ່ແມ່ນເຊື່ອງລາວອະ. ໂດຍ ໂດຍ ໂດຍ. ມົດກໍແມ່ນ ລາວໄວ້ໃນຖົງຢາງ ແລ້ວກໍໄປແຊ່ໄວ້ ຈົນເນົ່າວ່າຈັ່ງເຫັນ. ອ້າວ ໂດຍ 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 ເນົ່າແລ້ວ ລາວວ່າ ຂ້ອຍໄປມ້ຽນມື້ໃດ. ພີ່ເດີ ເອັຟຊີທຸກຄົນເດີ ເອື້ອຍອັນໂຍກເພິ່ນນີ້ເປັນຄົນບ້ານນາໄລດົງເຮົານີ້ແຫຼະ ບອກເອັຟຊີອີກເທື່ອໜຶ່ງກ່ອນ. ຖ້າວ່າເອັຟຊີເຮົາຄິດເຫັນວ່າຢາກຊ່ອຍເຫຼືອເພິ່ນເນາະ ຫຼືວ່າຜູ້ໃຫຍ່ໃຈບຸນກະຕິດຕໍ່ພົວພັນທາງອັນເພຈບ່າວແອນ້ອຍແກ້ວວິໄຊກໍໄດ້ເດີ. ບ່າວແອກໍຊິນຳເອົາມາຮອດມາເຖິງເພິ່ນພີ້ລະ ນີ້ລະ ນີ້ ເພິ່ນກໍທຸກຍາກລຳບາກຫຼາຍ ຂາດແຄນຫຼາຍ ໃນຄອບຄົວຊານກໍຍັງຂາດໆເຂີນໆ ຫຼາຍອັນຫຼາຍຢ່າງ ພີ່ນ້ອງເອີຍ. ບາງເທື່ອກໍຄືເພິ່ນວ່າແຫຼະ ບາງເທື່ອກໍຂາດ ບໍ່ໄດ້ກິນກໍມີ ບາງເທື່ອກໍໄດ້ກິນ ເພິ່ນວ່າ. ຫຼາຍອັນຫຼາຍຢ່າງນີ້ແຫຼະ ຄືວ່າແຫຼະ ມັນກໍຫຼາຍຄົນເນາະ. ຫຼາຍຄົນ. ຜູ້ດຽວຫ້ານີ້ ໂອ້ ມັນກໍບໍ່ໄດ້ທັນໃດ ກໍບໍ່ໄດ້ງ່າຍອີກ. ບາດນີ້ກໍຄລິບນີ້ກໍມາຮອດນີ້ກໍຄລິບສຸດທ້າຍເດີ ເອັຟຊີທຸກຄົນເດີ. ກໍໃຫ້ເອັຟຊີທຸກຄົນເຮົາຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ມີແຕ່ຄວາມສຸກກາຍ ຄວາມສະບາຍໃຈ ໃຫ້ເງິນໄຫຼນອງທອງໄຫຼເຂົ້າໝົດເດີ ເອັຟຊີທຸກຄູ່ສູ່ຄົນເຮົາ ບໍ່ວ່າເອັຟຊີຢູ່ໃນປະເທດຕ່າງປະເທດກໍເນາະ. ຖ້າຕິດຕາມຄລິບໜ້າ ຄລິບນີ້ ຄຳວ່າລາພີ່ລານ້ອງເອັຟຊີເຮົາທຸກຄົນ ຢູ່ດີມີແຮງ.